ສາມວິທີຮັບເງິນຈາກການຂາຍນ້ຳປັ່ນ. ເຈົ້າເປັນຄົນໜຶ່ງບໍ່ທີ່ຄິດຢາກຂາຍນ້ຳປັ່ນ ຫຼື ຂາຍໂນ່ນຂາຍນີ້ ເພື່ອເພີ່ມລາຍໄດ້ໃຫ້ຕົວເອງໃນຕອນນີ້? ແລະ ສິ່ງແລກທີ່ຄິດກໍຄື ເບິ່ງຫາສູດປັ່ນກາແຟເຢັນ, ປັ່ນຊາໄທຊາຂຽວ ຫຼື ວິທີເຮັດກາແຟເຢັນ, ວິທີເຮັດຊາໄທຊາຂຽວ ຫຼື ຫາສິນຄ້າທີ່ດີທີ່ສຸດ ເພື່ອຊິເອົາມາຂາຍ. ເມື່ອກ່ອນນິຊາເອງກໍເຄີຍເປັນຄົນນັ້ນທີ່ຄິດເລື່ອງນີ້ໃນຂັ້ນຕອນແລກ. ແຕ່ພໍຕົວເອງໄດ້ມາຂາຍອີ່ຫຼີແຫຼະ, ເຈົ້າຮູ້ບໍ່ວ່າສິ່ງເຫຼົ່ານີ້ບໍ່ແມ່ນສິ່ງທີ່ສຳຄັນທີ່ສຸດໃນຂັ້ນຕອນແລກ? ນິຊາໄດ້ສຶກສາກ່ຽວກັບເລື່ອງນີ້ ແລະ ໄດ້ຮູ້ຈັກກັບໜັງສືເຫຼັ້ມໜຶ່ງຊື່ວ່າ ວິທີຊະນະມິດ ແລະ ຈູງໃຈຄົນ ຂອງ ເດວ ຄາເນກີ. ເດວ ຄາເນກີນີ້ເຂົາເປັນເບີໜຶ່ງໃນການເອົາຊະນະໃຈຜູ້ອື່ນ ເບີໜຶ່ງເລີຍ ແລະ ນິຊາໄດ້ອ່ານ ໄດ້ຮູ້ຄວາມລັບຫຼາຍຢ່າງໃນໜັງສືເຫຼັ້ມນັ້ນ ແລະ ມື້ນີ້ນິຊາຊິມາໃຫ້ຄວາມລັບ ສາມຄວາມລັບກັບເຈົ້າ. ຢ່າຟ້າວຂາຍນ້ຳປັ່ນ, ຢ່າຟ້າວຂາຍສິນຄ້າໃດໆ ຖ້າຍັງບໍ່ໄດ້ຟັງຄລິບນີ້ໃຫ້ຈົບ. ຂໍ້ທີໜຶ່ງ ໃຫ້ເຈົ້າສ້າງລູກຄ້າເປັນຂອງຕົວເອງກ່ອນ. ຢ່າຟ້າວສ້າງສິນຄ້າ, ຢ່າຟ້າວຫາສູດນ້ຳປັ່ນ, ເຈົ້າຊິເມື່ອຍຟຣີ. ແຕ່ໃຫ້ສ້າງລູກຄ້າຂອງຕົວເອງກ່ອນ. ເຈົ້າມີສິນຄ້າທີ່ດີ, ເຈົ້າມີສູດນ້ຳປັ່ນທີ່ແຊບ, ຖ້າບໍ່ມີຄົນຊື້ກໍບໍ່ມີປະໂຫຍດ. ສະຫຼຸບຂໍ້ທີໜຶ່ງ ສ້າງລູກຄ້າເປັນຂອງຕົວເອງກ່ອນ. ຂໍ້ທີສອງ ເຮັດໃຫ້ລູກຄ້າຮັກເຈົ້າໃຫ້ໄດ້. ລູກຄ້າຊິບໍ່ຈ່າຍເງິນກັບຄົນທີ່ເຂົາບໍ່ໄດ້ຮັກ, ແຕ່ລູກຄ້າຊິຈ່າຍເງິນກັບຄົນທີ່ເຂົາຮັກເທົ່ານັ້ນ. ສະຫຼຸບຂໍ້ທີສອງ ເຮັດໃຫ້ລູກຄ້າຮັກເຈົ້າ. ຂໍ້ທີສາມ ເຮັດໃຫ້ລູກຄ້າມາຊື້ຊ້ຳໆ. ເຈົ້າຊິຂາຍໄດ້, ຂາຍດີ ແລະ ຂາຍໄປເລື້ອຍໆ, ບໍ່ແມ່ນຈາກການຫາລູກຄ້າໃໝ່ໄປເລື້ອຍໆ, ແຕ່ເງິນຊິມາຈາກລູກຄ້າຄົນເກົ່າທີ່ຊື້ແລ້ວຊື້ອີກ ແລະ ຊື້ຊ້ຳໆ. ສະຫຼຸບຂໍ້ທີສາມ ເຮັດໃຫ້ລູກຄ້າມາຊື້ຊ້ຳໆ. ສາມວິທີນີ້, ສາມຄວາມລັບນີ້ ເປັນຄວາມລັບສຸດຍອດໃນການຄ້າຂາຍ, ໃນການເຮັດທຸລະກິດທຸກຢ່າງ. ຖ້າເຈົ້າຢາກໄດ້ເນື້ອຫາທັງເບິດ, ຄວາມລັບທັງເບິດ, ຕອນນີ້ນິຊາກຳລັງເຮັດໜັງສືສຽງຊື່ວ່າ ຊະນະໃຈຜູ້ອື່ນ. ລາຄາເຕັມຢູ່ທີ່ 3,900 ບາດ, ແຕ່ສະເພາະຄລິບນີ້ 10 ຄົນແລກເທົ່ານັ້ນ, ນິຊາໃຫ້ລາຄາພິເສດເປັນລາຄາພຣີອໍເດີ ຄື 690 ບາດ. ຖ້າສົນໃຈກະສາມາດລົງທະບຽນໄດ້. ແຄບເຈີຄລິບນີ້ແລ້ວສົ່ງໄປທີ່ລາຍ, ນິຊາຊິວາງໄອດີລາຍໄວ້ໃຫ້ຂ້າງເທິງຄລິບ. ຖ້າສົນໃຈກະແຄບເຈີລາຍນີ້ແລ້ວສົ່ງໄປທີ່ລາຍ. ກະສະເພາະມື້ນີ້ຈົບຄວາມຮູ້ພຽງເທົ່ານີ້. ຂອບໃຈທຸກການເບິ່ງ, ຂອບໃຈທຸກຜູ້ຕິດຕາມ, ຂອບໃຈທຸກໄລ້, ຂອບໃຈທຸກແຊ. ມື້ນີ້ສະບາຍດີ.